ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ມາອັບເດດງານຂອງຄຳນ້ອຍ ທີ່ບ່າວບຸນນຳໄດ້ມອບວຽກໃຫ້ເຮັດເນາະ ແລ້ວກໍຈະມາຊີ້ນຳຕື່ມ. ນີ້ຄືຖືວ່າເຜົ່າຕົງເລື່ອງເຮົາຊ່ວຍກັນ ນີ້ພີ່ນ້ອງເນາະ. ມັນມາເກັບງາມແລ້ວເດ້. ກໍຖືວ່າຢູ່ທາງລຸ່ມຫັ້ນກໍແມ່ນເນາະ ຫຼັງຈາກທີ່ກິນເຂົ້າກິນນ້ຳແລ້ວກໍມອບໃຫ້ເຂົາເຈົ້າໄປທາງຮົ້ວທາງສວນເນາະ. ບາດນີ້ເຮົາກໍຈະຂຶ້ນມາເບິ່ງວຽກງານຂອງບ່າວຄຳນ້ອຍຕໍ່ ທີ່ພວກເຮົາໄດ້ມອບໝາຍໃຫ້ລາວປະຕິບັດເນາະ. ເຮີ້ຍ ພີ່ນ້ອງ ໂອ້ ໂອ້ ຍັງຝັ່ງນີ້ເນາະ. ອັນນີ້ເຈ ໃຫ້ລາວອະນາໄມຂຶ້ນເທິງພີ້ລະ ອັນນີ້ມັນກ້ຽງໝົດແລ້ວນີ້. ເຂດນີ້ຈະແມ່ນຫ້ອງນ້ຳ ຫ້ອງນ້ຳຈະແມ່ນຂອບເຂດນີ້ນີ້ແຫຼະ ຫຼືວ່າເບິ່ງຕົວຈິງ ຫຼືເອົາໄປທາງລຸ່ມພຸ້ນ ພີ່ນ້ອງເອີຍເນາະ. ເຂົາກໍຈະຄ່ອຍໄປທາງລຸ່ມພຸ້ນ. ເອົາລະບົບຕົວຈິງ. ໂອ້ ນີ້ ອັນນີ້ກໍເສຍຫາຍລາວທາງໝົດແລ້ວນີ້ ມັນກ້ຽງໝົດ. ສະບາຍດີອ້າຍຄຳນ້ອຍ. ໂອ້ ເຮີ້ຍ ຖືວ່າມັນມານອນແລ້ວເດ້ ບ່າວຄຳນ້ອຍນີ້. ໂອ້ ໂທ້ ນີ້ ໂອ້ ບ່າວ ອັນນີ້ບໍ່ຟັນແມ່ ນີ້ຟັນໝົດ. ໂອ້ ເສຍດາຍ ແຕ່ກໍບໍ່ເປັນຫຍັງເນາະ ລາວອະນາໄມ. ແມ່ ທາງລຸ່ມກໍຮອດພີ້ແລ້ວເດ້ພີ່ນ້ອງເອີຍ. ປາດໂທ້ ສຸດຍອດເລີຍພຸ້ນວ່າ. ໂອ້ ພີ່ນ້ອງເອີຍ ນີ້ ຈະໃຫ້ລາວທາງຂຶ້ນໝົດອັນນັ້ນນະ. ເມື່ອຄືນມານອນພີ້ລະເດ້ ເມື່ອຄືນນີ້. ໂອ້ ທາງລຸ່ມກະອະນາໄມເປັນທີ່ຮຽບຮ້ອຍ. ໂອ້ ເກັ່ງ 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 ອ້າຍຄຳນ້ອຍຂ້ອຍກໍໄດ້. ນີ້ ຊີໂອ ນັ້ນ ກ້ຽງໝົດເລີຍເນາະ. ເອີ ຄັກໆ ແນ່ ສຸດຍອດ ສຸດຍອດ ອ້າຍຄຳນ້ອຍ. ຈະໄດ້ບອກວຽກບອກງານເພິ່ນໄປ ເພິ່ນແຫຼະພີ່ນ້ອງເນາະ. ນີ້ ດີໃຈແລ້ວເດ້ພີ່ນ້ອງເນາະ. ໜ້າທາງອອກກະແປນເນາະ. ອັນນີ້ແມ່ນເຄືອມັນ ອັນນີ້ນະ ເຄືອມັນໃຫຍ່ບໍ່? ອັນ ໝາກກ້ວຍ. ໂອ້ ກຶ່ງກາງດົງ ໝາກກ້ວຍເນາະ. ສູ້ໆ ນ້ອງເອີຍ. ຢ່າ ນ້ອງທາງໄປຮອດຈ້ຳຕົ້ນໄມ້ຫັ້ນເດີ. ຕົ້ນໄມ້ໃຫຍ່ແລ້ວນ້ອງກະທາງ ຢ່າ ຫຼັງຈາກຮອດພຸ້ນແລ້ວນ້ອງກະທາງຂຶ້ນໄປຊອດພຸ້ນເລີຍເດີ. ທາງ ເອີ ທາງໄປອີກ ເອີ ທາງໄປແປນໝົດເລີຍ. ແລ້ວເຮົາປູກສາລີປູກຫຍັງແດ່ກິນເນາະ. ເອີ ເອີ ຢ່າ ນ້ອງ ເຮົາອັນນັ້ນບໍ່ ເຮົາປູກແຕ່ສາລີບໍ່ ເປັດໄກ່ເຮົາບໍ່ລ້ຽງບໍ່? ຈັ່ງຫວະ ລອງເບິ່ງເນາະ ເດີ ຢ່າ. ແລ້ວເປັດນີ້ ດຽວນີ້ຫັ້ນມັນຕ້ອງໄດ້ໃຊ້ນ້ຳຫຼາຍນະ. ເຮົາເອົາໄກ່ ເອີ ລ້ຽງມັນແດ່ເນາະ ລ້ຽງເປັດລ້ຽງໄກ່ໄປພ້ອມເນາະ. ເອີ ແຫຼະ ເອົາຫຍັງໄກ່ແດ່ ຫຍັງປັດເບິ່ງໝົດແຫຼະ. ເພາະຖືວ່າຄວາມຕັ້ງໃຈຂອງບ່າວຄຳນ້ອຍເນາະ ຢາກມີເປັດໄກ່ ແລ້ວກໍສວນເປັນຂອງຕົວເອງ ຈະໄດ້ຈັດການ ເພາະວ່າພໍ່ແສງທອງຈະລົງມາເປັນຕົວແທນຂອງແມ່ເຈວອນເນາະ. ຖືວ່າທາງນີ້ຄັນວ່າແດດເຮົາກໍຈູດເນາະ. ແດດກໍຈູດ ຈູດໝົດແລ້ວກໍ ເອີ ແລ້ວເຂົ້ານີ້ລົງໄປກິນຢູ່ລຸ່ມເດີ. ເຂົ້ານີ້ປະໄວ້ນີ້ ບໍ່ ອັນ ບໍ່ ຊ່ວງນີ້ນະ ຊ່ວງທີ່ບໍ່ມີຫ້ອງນ້ຳ ອ້າຍບໍ່ໄດ້ຂຶ້ນມາເທື່ອນະ. ເຮົາລົງໄປກິນຢູ່ລຸ່ມກ່ອນເດີ. ໄປກິນຢູ່ລຸ່ມຫັ້ນກ່ອນ. ບໍ່ເປັນຫຍັງ ກິນນຳກັນ. ເອີ ນອນກໍຂຶ້ນມານອນພີ້ເນາະ. ນັ້ນແຫຼະ. ສະບາຍບໍ່ນອນພີ້ນະ? ໂອ້ຍ ສະບາຍ. ເຢັນດີເນາະ. ເອີ ເຢັນດີ. ໂອ້ ຄືກັບຢູ່ປ່າເລີຍ. ເອີ ຄືຢູ່ປ່ານີ້ສະບາຍເຢັນ. ເອີ ຕັ້ງແຕ່ບໍ່ມີນ້ຳເທື່ອເນາະ. ເອີ ຕື່ມມື້ໜຶ່ງອາດເຊັດຫ້ອງນ້ຳໃຫ້ເດີ. ເອີ ບັນເນີມັນຮ້ອນ. ຮ້ອນ ໂອ້ ຢູ່ບໍ່ໄດ້. ຢູ່ໃສ ຢູ່ລຸ່ມພຸ້ນນະ? ເອີ ລຸ່ມພຸ້ນນະ. ຫຼາຍຄົນເນາະ. ຫຼາຍຄົນ ມັນຮ້ອນ. ເອີ ຮ້ອນ ຢູ່ບໍ່ໄດ້. ຢູ່ບ່ອນເທິງນີ້ປ່ຽນນີ້ສະບາຍ. ຄ່ອຍທາງເລີຍເນາະ. ທາງໄປ. ໃນຟືນນີ້ເຮົາກໍຊິໄດ້ໄວ້ເກັບໄດ້ປານນັ້ນ. ເກັບ ເກັບໄປມ້ຽນ ກອງໄວ້ ໄວ້ດັງໄຟເນາະ. ແມ່ນແຫຼະ ອີ່ພໍ່ມາແລ້ວຕໍ່ນ້ຳ. ຕໍ່ນ້ຳແລ້ວ. ໂດຍ ຊິຕໍ່ນ້ຳໃຫ້ ທາງເລີຍ. ເອົາຢາສູບແດ່ ບໍ່ມີຢາສູບ. ໂອ້ ໂດຍໆໆ ເບິ່ງ ໝູ່ຊ່ວຍຊິຂຶ້ນມາໃຫ້ເດີ. ພີ່ນ້ອງເອີຍ ກໍຖືວ່າດີໃຈເນາະ ທີ່ອ້າຍຄຳນ້ອຍເພິ່ນກໍມາຕັດສິນໃຈ ພີ່ນ້ອງເອີຍ ຖິ້ມປ່າມາຢູ່ກັບບ່າວບຸນນຳ ເປັນແຕ່ບຸນທີ່ວ່າມີເຮືອນເປັນຂອງຕົວເອງແລ້ວເນາະ. ບໍ່ຍາດໃຜແລ້ວ ບໍ່ມີໃຜຫ່ວງແລ້ວບັດນີ້ເນາະ. ເປັນຂອງຄຳນ້ອຍແລ້ວອັນນີ້ເນາະ. ທາງຍາແມ່ຈັນດາລີເຮົາ ເປັນຜູ້ອຸປະຖຳຄ້ຳຊູ ພີ່ນ້ອງເອີຍ. ກັບອີ່ພໍ່ແດ່. ຢູ່ນຳກັນ ຄົນຊິບໍ່ຫ່ວງດອກ. ເຮົາກໍບໍ່ຫ່ວງ. ໂດຍ. ໂອ້ ຢາກໃຫ້ແດດເດ້ພີ່ນ້ອງ ໃຫ້ແດດແລ້ວຊິໄດ້ຈູດໃຫ້ເພິ່ນ. ນີ້ຖືວ່າບາງ ບ່າວບຸນນຳຄາດກະນີ້ ມີແຕ່ແຖວຊື່ມັນອັນນີ້ ໄປພຸ້ນຂຶ້ນທາງນັ້ນ ຫາລາວເຮັດລາວກໍສຳເລັດເນາະ. ຫຼັງຈາກເຮົາເຮັດມື້ວານນີ້ຈົນເຈັບແຂນເດ້ພີ່ນ້ອງ ຈົນໄດ້ໄປກິນຢາ ບ່າວບຸນນຳເອົາຢາໃຫ້ກິນເລີຍ. ຕອນນີ້ກໍສະຫວັດສະເຫວີຍດີພີ່ນ້ອງເອີຍເນາະ. ນີ້ ສະຫວັດສະເຫວີຍດີອ້າຍຄຳນ້ອຍ. ກໍຖືວ່າຈະສ້າງໃຫ້ລາວ ໃຫ້ມັນສົມກັບລາວຖິ້ມປ່າມາພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຕັ້ງໃຈມາຢູ່ນຳບ່າວບຸນນຳມາແທ້ວ່າ ໃຊ້ຊີວິດໂດດດ່ຽວເລີຍຢູ່ເທິງພີ້ເລີຍ. ບ່າວບຸນນຳກໍຈະໄດ້ຢູ່ຫັ້ນເນາະ ຫ້ອງນ້ຳເບິ່ງດຽວ ໜ້າຈະຢູ່ເຂດນັ້ນລະພີ່ນ້ອງເອີຍ ແຕ່ວ່າເຂດນັ້ນເບິ່ງຕົວຈິງເນາະ. ໜ້າຈະຢູ່ຂ້າງໆພຸ້ນແຫຼະ ຂ້າງລຸ່ມພີ່ນ້ອງ ເພາະວ່າຫ້ອງນ້ຳ ຄັນວ່າຢູ່ຊື່ນີ້ມັນສາມາດຫົວບ່ອນນອນເນາະ ໄປທາງນັ້ນ ເພາະມັນຄ່ອຍລົງທາງລຸ່ມແດ່. ປະມານນັ້ນແຫຼະພີ່ນ້ອງເອີຍ. ອັນນີ້ກໍໃຫ້ຄຳນ້ອຍຄ່ອຍທາງໄປພຸ້ນລະ ຂຶ້ນໄປພຸ້ນ. ແນ່ ແປ້ນລະເດ້ບັດນີ້. ໂອ້ຍເນາະ ຟ້າເອີຍ ຂອບໃຈຫຼາຍໆ ທີ່ສະຫວັນໄດ້ປັນບ່າວບຸນນຳມາເບິ່ງມາແຍງເຂົາເຈົ້າ. ຂໍໃຫ້ຕະຫຼອດປອດໄພເດີ ອ້າຍຄຳນ້ອຍເອີຍ. ໄປໃສກໍໄປມາລະແໝ ຖິ້ມທຸກຢ່າງມາຢູ່ນຳບ່າວບຸນນຳລະເດ້ພີ່ນ້ອງ. ນີ້ແຫຼະພີ່ນ້ອງ ໃບອັນນີ້ແຫຼະທີ່ວ່າເຂົາ FC ຢາກຮູ້ວ່າເຮົາຫໍ່ໝາກເຜັດແລ້ວມັນບໍ່ຫ່ຽວ ຫໍ່ເປັນເດືອນກໍໄດ້ພີ່ນ້ອງນະ. ໃບນີ້ແຫຼະ ນີ້ ກົກຈັດຕົວນີ້ແຫຼະ ເຮົາຫໍ່ໝາກເຜັດມັນຈະບໍ່ຫ່ຽວເລີຍ. ໂອ້ຍ ອັນນີ້ກໍບໍ່ຫ່ຽວ. ປາໂທ້ ຕຶບຫຼາຍ ຕຶບຫຼາຍນີ້. ມັນຄ່ອຍເຈາະຄ່ອຍໄປນ້ອງ. ໂອ້ໂຫ ກົກໄມ້. ສູ້ໆ ອ້າຍຄຳນ້ອຍເຮົາ. ປາຫົກນີ້ນີ້ ຈຸດນີ້ນີ້ມິມກໍ ເອີ ມີມິມເນີ. ໂອ້ ກໍໄດ້ກິນໂອເນາະ. ຂໍທາງຄັນເຫັນແລ້ວກໍບອກ. ມິມເຂົາກັດເກັບ. ເອົາເດີນ້ອງ ຢ່າ ຄ່ອຍຖ້າໄປຮອດກົກໄມ້ໃຫຍ່ແລ້ວກໍໂອ່ງຂຶ້ນເທິງພຸ້ນເດີ. ຈັກໜ້ອຍອ້າຍຊິເອົາຢາສູບມາໃຫ້ເດີ. ເອີ ເອົາຢາສູບແດ່ກັບເຂົ້າແດ່ປະໄວ້ນີ້. ບໍ່ ເຂົ້າໄປກິນ ເອີ ເຂົ້າກິນຊ່ວຍນະ. ໂອເຄ ໂອເຄ ໂດຍ ໂດຍ ໂດຍ. ເອີ ໂອເຄ ເອີ ໂດຍ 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 ເອົາ ຄ່ອຍໄປເດີນ້ອງເດີ. ເອີ ຊິໄດ້ໄປເອົາເຂົ້າເອົາອີ່ຫຍັງມາໃຫ້ນ້ອງເພິ່ນເດີເນາະ. ໂອ້ ພີ່ນ້ອງເອີຍ ນ້ອງບ່າວບຸນນຳກໍຈະໄດ້ໄປເບິ່ງເຂົາເຈົ້າເຮັດອັນວຽກຢູ່ລຸ່ມຕໍ່ ພີ່ນ້ອງເອີຍ. ໄປເອົາເຂົ້າເອົານ້ຳແລ້ວກໍຂຶ້ນມາພົບກັນຕອນຕໍ່ໄປເດີພີ່ນ້ອງເດີ. ຝາກໄລຝາກແຊເດີພີ່ນ້ອງ ເປັນກຳລັງໃຈໃຫ້ອ້າຍຄຳນ້ອຍດ້ວຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.